ຂອບໃຈເດີນ້ອງອ່ອງນ້ອງຈຽງ ຂອບໃຈຫຼາຍໆ ອ້າຍກິສັນເນາະ ຂອບໃຈຄືກັນ ແລ້ວກະຄິດຮອດອ້າຍກິສັນຫັ້ນແຫຼະ ທີ່ແບບວ່ານ້ອງອ່ອງມາແລ້ວກະບໍ່ເຈີອ້າຍກິສັນ ແບບມັນຈັ່ງໃດຈຸເຈົ້າ ແບບເຮົາເຄີຍຢູ່ເຄີຍກິນນຳກັນເນາະ ຂອງກິນນ້ອງອ່ອງເອົາມາຝາກກະມີແຕ່ຂອງອ້າຍກິສັນມັກໃດ໋ ແຕ່ກະມັນຢູ່ໄກກັນໂພດນະ ນ້ອງອ່ອງກະໄປຫາບໍ່ໄດ້ຊີ້ນະ ກະເລີຍແບບຝາກໄປນຳເອື້ອຍມຸກເນາະ ແບບເຮົາມາກະບໍ່ເຈີອ້າຍກິສັນ ເຮົາກະເສົ້າໄດ໋ທຸກຄົນ ເພາະວ່າເຮົາເຄີຍຢູ່ເຄີຍກິນນຳກັນ ແມ່ນບໍ່ຈຽງ? ແມ່ນ. ພໍເຮົາມາລະແບບບໍ່ເຈີອ້າຍກິສັນຊີ້ນະ ອ້າຍກິສັນກະບໍ່ມາຫາເຮົາ ຄິດຮອດລາວແຮງເດ້ຕອນນີ້ນະຈຸເຈົ້າ ຊິເຮັດຈັ່ງໃດເຮົາ ຢາກໄປດິນນຳກະຢູ່ໄກ ຈັກຊິເຮັດຈັ່ງໃດ ຈຸເຈົ້າວ່າຈັ່ງໃດ ຊິໃຫ້ນ້ອງອ່ອງໄປດິນນຳອ້າຍກິສັນ ຫຼືບໍ່ໃຫ້ນ້ອງອ່ອງໄປ ຢາກໃຫ້ໄປຢູ່ບໍ່? ຢາກໄປຢູ່ໄດ໋ນ້ອງອ່ອງເນາະ. ແມ່ນ ເຮົາກະຢາກໄປໄດ໋ ເພາະວ່າມາກະບໍ່ເຫັນລາວເດ້ ກະຄິດຮອດລາວເນາະ ກະເຫັນແຕ່ພໍ່ບອຍຢູ່ ພໍ່ບອຍກະຮູ້ສຶກວ່າເຫງົາ ເຫງົາແຮງແຫຼະຈຸເຈົ້າ. ແບບມັນບໍ່ຄືເກົ່າ ນ້ອງອ່ອງມາກະແມ່ນຢູ່ເນາະ ກະຄຶກຄື້ນເປັນບາງເວລາ ຫຼັງຈາກນັ້ນແລ້ວກະແບບງຽບຫັ້ນນະຈຸເຈົ້າ. ຈັ່ງໃດກະຕາມເນາະ ເຮົາກະຍັງຮັກແພງອ້າຍກິສັນຄືເກົ່າ. ຂອບໃຈທຸກຄົນທີ່ແບບໃຫ້ກຳລັງໃຈພວກເຮົາ ແລ້ວກະຢາກໃຫ້ເຮົາມາຫາກັນ ແລ້ວກະຢາກໃຫ້ອ້າຍກິສັນກັບມາຫາພໍ່ບອຍເນາະ. ຫຼາຍຄົນກະເຊຍແຮງ ນ້ອງອ່ອງໄປຕາມຫາພໍ່ບອຍກັບອ້າຍກິສັນມາຢູ່ນຳກັນ. ໂອ້ຍ ເລື່ອງນັ້ນນ້ອງອ່ອງກະຫ້າມໃຈໃຜບໍ່ໄດ້ເນາະ ແລ້ວກະແບບດຶງໃຈໃຜບໍ່ໄດ້ຫັ້ນນະຈຸເຈົ້າເນາະ. ສະນັ້ນແລ້ວກະເປັນກຳລັງໃຈ